ເຄັດລັບອີກຢ່າງໜຶ່ງເນາະ ຂອງການຫຍິບສິ້ນຄົນຕຸ້ຍ ທຸກຄົນ ຢາກໃຫ້ເຂົ້າຫຸ່ນ ຢາກໃຫ້ເຂົ້າໄຊ ຄືຈະມີວິທີການໃນການຂີດເກັດເນາະ. ສຳລັບຜູ້ທີ່ແບບວ່າແອວນ້ອຍ ທຸກຄົນ ແອວນ້ອຍ ແຕ່ວ່າທ້າຍໃຫຍ່ ຫຼືວ່າຊ່ວງແອວເນາະ ຊ່ວງແອວ ອັນນີ້ເປັນຊ່ວງແອວເນາະ ຊ່ວງແອວນີ້ແບບນ້ອຍເນາະ ລຸ່ມແອວລົງມາແລ້ວຈະກົ່ງອອກເນາະ ທຸກຄົນເນາະ ຈະກົ່ງອອກ. ຈະແຕ້ມໃຫ້ເບິ່ງເນາະ ຄືແບບນີ້ ສົມມຸດວ່າເປັນແອວເນາະ ແອວບ່ອນນີ້ຈະກິ້ວ ທຸກຄົນ ລຸ່ມແອວລົງມາມັນຈະໃຫຍ່ເນາະ. ອັນນີ້ຈະເປັນຫຸ່ນພິເສດໃດ໋ ບາງຄົນຈະເປັນຫຸ່ນພິເສດແບບຊີ້ເນາະ ແລະສອງຂ້າງຈະເປັນແບບນີ້ເນາະ. ເຮົາຈະມີວິທີການຂີດເກັດທີ່ມັນຕ່າງອອກໄປ ຄືແບບນີ້ເດີທຸກຄົນເດີ ນີ້ເຫັນບໍ່ ແບບນີ້ເນາະ. ເຮົາຈະຂີດເກັດແຕ່ສ່ວນເທິງ ສົມມຸດວ່າເອົາເຂົ້າໃນນີ້ນິ້ວໜຶ່ງບໍ່ເນາະ ນິ້ວປາຍບໍ່ ຫຼືວ່າເທົ່າໃດກໍແລ້ວແຕ່ ເກັດເຮົາຈະຂີດຮອດຕັ້ງແຕ່ໜ້ອຍດຽວເນາະ ເຮົາຈະບໍ່ລົງລຸ່ມເດີ ເຮົາຈະບໍ່ລົງລຸ່ມ ຄືຕົວນີ້ເນາະ ອັນນີ້ກໍຄືກັນ ແອວ 34 ທ້າຍ 41 ເດີ ສຳລັບຕົວນີ້. ປົກກະຕິເຮົາຈະເຮັດແບບຊີ້ເລີຍເນາະ ແບບຊີ້ເລີຍທຸກຄົນ ຕາມເຮົາຮຽນມາ ຫຼືວ່າແມ່ນຫຍັງກໍແລ້ວແຕ່ເນາະ ທີ່ເຮົາເຄີຍເຮັດ ແຕ່ວ່າເຮົາຈະມາເຮັດແບບຊີ້ເນາະ. ສຳລັບຄົນທີ່ໄຊແບບນີ້ ເຮົາຈະໂຄ້ງອອກຈັກໜ້ອຍໄປແບບນີ້ເດີ ນີ້ ໂຄ້ງອອກຈັກໜ້ອຍແບບນີ້ ແລ້ວເຮົາກໍຫຍິບເນາະ ເວລາຫຍິບເຮົາກໍຈະຫຍິບໂຄ້ງລົງໄປ ຫຍິບໂຄ້ງລົງໄປ ແລ້ວກໍຊື້ລົງມາຈົນຮອດພີ້ ແລ້ວຈັ່ງເອົາອອກເນາະທຸກຄົນ. ເຮົາຈະບໍ່ເຮັດແບບຊີ້ ເພາະວ່າຖ້າເຮົາເຮັດແບບນີ້ເນາະ ແນ່ນອນມັນກິນໃນນີ້ຫຼາຍ ມັນຈະເຮັດໃຫ້ສິ້ນຮັດເນາະ ແອວລູກຄ້າ ເວລາລູກຄ້າໄປນຸ່ງມັນຈະຮັດແອວ. ສັງເກດວ່າເຮົາແທະແອວ 34 ເນາະ ບັດເວລາລູກຄ້າໄປນຸ່ງມັນບໍ່ເຖິງເນາະ ມັນເປັນຍ້ອນຫຍັງ ກໍເປັນຍ້ອນຕອນເຮົາໂຄ້ງຕົວນີ້ເດີທຸກຄົນເດີ ສຳຄັນເນາະ. ເກັດຕົວນີ້ເຮົາຈະເຮັດປົກກະຕິກໍໄດ້ເດີເນາະ ເຮັດປົກກະຕິ ແຕ່ວ່າສຳຄັນຢູ່ທີ່ຕົວນີ້ທຸກຄົນ ສັງເກດເຫັນບໍ່? ອັນນີ້ສຳຄັນແຮງເນາະ ຜູ້ໃດທີ່ໄດ້ມາເຈີຄລິບນີ້ແລ້ວ ແຊອອກໄປເລີຍເດີ ແຊໄວ້ເບິ່ງເນາະ ແຊໃຫ້ໝູ່ເບິ່ງທຸກຄົນ. ການແຊຄືການແບ່ງປັນເນາະ ນີ້ເຫັນບໍ່? ຕາມປຶ້ມຕົວນີ້ເລີຍກໍໄດ້ ເພາະວ່າປຶ້ມຕົວນີ້ຈະເປັນປຶ້ມທີ່ຄົບສູດຄົບໄຊທຸກຄົນ ສູດງ່າຍເຂົ້າໃຈໄວ. ແລ້ວກໍຂອບໃຈອໍເດີມື້ນີ້ເນາະ ທາງນະຄອນຫຼວງວຽງຈັນ ທາງສີເກີດເນາະ ຜູ້ໃດສົນໃຈກໍສັ່ງໄດ້ທຸກຄົນ ພ້ອມສົ່ງໃຫ້ທົ່ວໂລກເດີ. ເປັນສູດທີ່ແບບວ່າຫຍິບສິ້ນງ່າຍເປັນໄວເນາະ ໄດ້ໄປແລ້ວຮັບຮອງວ່າຖ້າຫຍິບຈັກເປັນແລ້ວນີ້ແຮ່ງເປັນໄວແນ່ນອນເລີຍ.